ສຳລັບມື້ນີ້ເຮົາຈະມາສຶກສາກັນທີ່ກຣາຟ BTC ໂດຍຕົ້ນທຶນ 300 ປາຍ ຕັ້ງເປົ້າກຳໄລປະມານ 50 ຫຼຽນ 50 ຫຼຽນເນາະ. ເອົາ ສຳລັບມື້ນີ້ກໍຖືວ່າເຮົາຈະບໍລິຫານທຶນ ບໍລິຫານຄວາມສ່ຽງໃຫ້ໄດ້ເນາະ. ແນວໂນ້ມຕອນນີ້ຕະຫຼາດຂາລົງ ຕະຫຼາດຂາລົງຂອງ BTC. ສຳລັບໃຜທີ່ເຂົ້າຕະຫຼາດຊ່ວງນີ້ນີ້ ໂອກາດມີກຳໄລສູງເນາະ. ເນື່ອງຈາກວ່າເປັນເທຣນຂາລົງງາມໆແບບນີ້ ຈະເລີ່ມຕົ້ນທີ່ 10 ຫຼຽນເນາະ ບໍລິຫານທຶນຂຶ້ນໄປ ກໍລະນີທີ່ພາດເທົ່ານັ້ນ. ຖ້າວ່າບໍ່ພາດ ເຮົາກໍໄປສະເໝີໆເນາະ. ມາ ເທຣນຂາລົງ ເຮົາຈະຕາມຂາຍກ່ອນ ຈັງຫວະນີ້ຕາມຂາຍ ເຊິ່ງວ່າແນວໂນ້ມຂາລົງຢູ່ເນາະ ຊ່ວງນີ້ເນາະ ຕາມແນວໂນ້ມຂາລົງຢ່າງດຽວ. ກໍຖືວ່າມັນມີແຮງຊື້ເຂົ້າມາຢູ່ແລ້ວເນາະ ຕອນນີ້ເນາະ ຊື້ເຂົ້າມາຈຸດໆນີ້ ແຕ່ວ່າມັນເປັນເທຣນຂາລົງງາມໆຫຼາຍ ເຮົາກໍເລີຍຕາມເທຣນຂາລົງກ່ອນ. ສຳລັບຊ່ວງນີ້ມັນຊ່ວງຂາລົງ ເຮົາບໍ່ຢາກຈະສວນເທຣນປານໃດ. ເບິ່ງສັງເກດເບິ່ງວອລຸ່ມ MACD ກໍຄ່ອນຂ້າງວ່າຂະໜານກັນລົງແບບນີ້ເນາະ. ເອີຍນະ ອໍເດີນີ້ຈັດໄປຢ່າງສວຍໆເລີຍ ອໍເດີແລກແຮງໝານເນາະ ວິນ. ໂອເຄ ການທີ່ວ່າຕາມເທຣນນີ້ມັນໜ້າຈະບໍ່ຜິດຫວັງລະ ພາດກໍຊິພາດໜ້ອຍເນາະ. ໂອເຄ ຢາກຈະລົງມາຕໍ່ອີກເນາະ ສຳລັບຊ່ວງນີ້ລົງມາຕໍ່ງາມໆເລີຍ ຈົນກວ່າມັນຈະກັບຕົວ ເຮົາຈະຕາມເທຣນຈົນກວ່າມັນຈະກັບຕົວເດ້. ປາດ ເຂົາວ່າລົງຍາວເກີນເນາະ ອໍເດີນີ້ລົງຍາວເກີນ ມີຄວາມສ່ຽງຢູ່ ແຕ່ວ່າເຮົາຈັ່ງຕາມເທຣນຂາຍກ່ອນ ແຕ່ກໍມີຄວາມສ່ຽງຢູ່ເນາະ ມັນລົງຍາວເກີນນະ ລົງຍາວເກີນ. ອ້າວ ວ່າຈະພັກຕົວຊ້ຳ ມັນລົງຍາວເກີນ ໂອກາດຈະລົງຕໍ່ເດ້. ມາ ສຳລັບອໍເດີນີ້ກໍຖືວ່າໂອກາດທີ່ວ່າຈະພັກຕົວກໍມີ ແຕ່ວ່າເຮົາຕາມເທຣນເນາະ ເນື່ອງຈາກເທຣນຂາລົງງາມໆຫຼາຍ ອໍເດີ. ໂອ້ ແຮງຂາຍກໍພະຍາຍາມຜັກດັນ ແຮງຂາຍພະຍາຍາມຜັກດັນຢູ່. ປິດໄມ້ໄດ້ແດ່ ສຳລັບຜູ້ທີ່ເປີດໄມ້ເນາະ. ເອົາ ພາດໄປ ອໍເດີນີ້ເນາະ ຂາລົງງາມໆ ແຕ່ວ່າກັບຕົວໜຶ່ງອໍເດີ ພັກຕົວເນາະ ພາດໄປ. ຈັງຫວະນີ້ພັດລົງມາຕໍ່ອີກເດ້ ຈັງຫວະນີ້ລົງມາຕໍ່ອີກ ວ່າຈະມີການກັບຕົວ ໜ້າຈະຍັງກັບຕົວຍັງບໍ່ໄດ້ປານໃດເນາະ. ຂໍຂາຍອີກໜຶ່ງອໍເດີກ່ອນ ກັບຕົວໜ້າຈະຍັງບໍ່ໄດ້. ໂອກາດທີ່ວ່າມັນຈົ່ງວ່າງແບບວັນນີ້ນີ້ກໍ ໂອກາດຈະລົງມາປິດວ່າງອີກ. ໂອ້ຍ ຈະຂຶ້ນກັບຕົວສາມອໍເດີຊ້ຳບໍ່ໄດ້ຕິບໍ? ລົງກ່ອນ ລົງກ່ອນ ລົງກ່ອນ. ປາດ ນິ່ງເລີຍບາດນີ້ ໜ້າຈະນິ່ງ. ວິລລຽມ ແຟກໂທ ມີການຊີ້ລົງທາງລຸ່ມເນາະ. ໂອ້ຍ ນິ່ງເລີຍ. ລົງມາກ່ອນ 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 ລົງມາກ່ອນ. ບໍ່ລົງໃຫ້ຊ້ຳເນາະ ລົງມາໜ້ອຍໜຶ່ງແລ້ວກໍຂຶ້ນໄປ ແລ້ວກໍຄ້າງຢູ່ເລີຍ ເສຍຫາຍເລີຍຈັງຫວະນີ້ເນາະ. ປາດໂທ້ ລາວຄືລົງມາຍາວແທ້ ອໍເດີນີ້. ນີ້ລະເຮັດໃຫ້ມັນເສຍຫາຍກໍຄືເວລາມັນເປັນເທຣນງາມຢູ່ ແຕ່ວ່າເວລາເຮົາອອກອໍເດີ ມັນພັດເກີດອໍເດີທີ່ວ່າພັກຕົວ ເລີຍເສຍຫາຍເນາະ. ຂາຍອີກໜຶ່ງອໍເດີກ່ອນ ຂໍຕາມເທຣນຢ່າງດຽວ ຕາມເທຣນຂາລົງຢ່າງດຽວ. ຊ່ວງນີ້ມັນພັກໄປສອງອໍເດີນັ້ນເນາະ. ໂອ້ ວ່າຈະຂຶ້ນໄປອີກ. ປາດ ອໍເດີລົງມາຍາວໆ ແລ້ວກໍສະວິງຂຶ້ນໄປອີກເນາະ. ໂອ້ ເນື່ອງຈາກວ່າເຮົາມັນເປັນເທຣນຂາລົງ ເຮົາກໍບໍ່ຢາກທີ່ວ່າຈະສວນເທຣນ ແຮງຂາຍ ຜັກດັນລົງມາ. ເອີບ MACD ແດງເຕັມທີ່ລະ. ລົງມາກ່ອນ ລົງມາກ່ອນ. ເອີບ ລົງມາ. ປາດ ລົງມາໄດ້ແລ້ວຍັງຂຶ້ນໄປອີກເນາະ. ສາມອໍເດີຕິດແລ້ວເດ້ ຖືວ່າພາດໄປສາມອໍເດີຕິດລະ ພາດໄປສາມອໍເດີຕິດລະ ທັງທີ່ມັນເປັນເທຣນຂາລົງງາມໆເນາະ. ເຮົາຕາມເທຣນຂາລົງ ແຕ່ວ່າມັນບໍ່ລົງໃຫ້ ສາມອໍເດີແລ້ວ. ຈະເກີດການສະຫຼັບແບບນີ້ບໍ່ໄດ້ຕິເນາະ. ມາ ບໍ່ລົງກໍຊື້ຂຶ້ນໄປ ຄືບໍ່ລົງແທ້ ຂຶ້ນໄປບາດນີ້. ຖ້າຊື້ຂຶ້ນແລ້ວລົງມາອີກນີ້ບໍ່ໄດ້ ຂຶ້ນໄປສາມອໍເດີຢ່າງໜ້ອຍ ສາມອໍເດີກ່ອນ. ຄືມັນເຄີຍພັກສາມອໍເດີຈຸດນີ້ ຈຸດນີ້ກໍໂອກາດພັກສາມອໍເດີກ່ອນ ແລ້ວຈັ່ງລົງມາຕໍ່. ນິ່ງໄວ້ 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 ອໍເດີທີສີ່ແລ້ວນີ້. ອໍເດີທີສີ່ໃນການຄູນເງິນ ບໍລິຫານທຶນຄູນເງິນ. ເອີຍ ນິ້ງໄວ້ກ່ອນ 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 ຂຶ້ນໄປໄດ້ ຂຶ້ນໄປໄດ້ ແຕ່ຫ້າມ ປິດກ່ອນ. ໂອເຄ ປາດ ເກືອບພາດໄປ ຈັງຫວະນີ້ເນາະ. ດີວ່າທີ່ວ່າມັນປິດສາມອໍເດີໃຫ້ກ່ອນເນາະ ສາມອໍເດີ ຄ້າຍໆແບບເກົ່າ. ຖ້າປິດສາມອໍເດີແລ້ວ ຍັງຈະຂຶ້ນໄປຕື່ມອີກເນາະ ປິດສາມອໍເດີ. ຖ້າວິນແລ້ວກໍກັບມາທີ່ 10 ຫຼຽນຄືເກົ່າ ໃສ່ສູດການຄູນເງິນຢ່າງດຽວເນາະ. ມາຈັງຫວະນີ້ຊື້ຂຶ້ນອີກເນາະ ອໍເດີ ກັບຕົວຂຶ້ນໄປ. ຖ້າວ່າ MACD ຕັດຂຶ້ນໄປແດງ ຂຽວໄດ້ ວອລຸມນີ້ກໍຂອງ Bitcoin Fractal ນີ້ມັນກໍຊີ້ທາງລຸ່ມເນາະ. ຕັດຂຶ້ນໄປຂຽວໄດ້ກໍຖືວ່າແຮງຊື້ນີ້ພະຍາຍາມເຂົ້າມາແລ້ວ. ແຮງຊື້ເຂົ້າມານີ້ ບໍ່ສະວິງນີ້ກໍໂອກາດປິດຊື້ສູງ. ໂອ້ ຕ່ຳເສັ້ນລາຄາແລ້ວຈະກັບຕົວຊ້ຳ. ຈຸດໆນີ້ເຄີຍມີແຮງຂາຍເຂົ້າມາເນາະ. ປາດ ມັນກໍຂຶ້ນໄປໜ້ອຍໜຶ່ງແລ້ວນະ. ຂຶ້ນໄປ ຂຶ້ນໄປກ່ອນ. ເອີຍ ຈະລົງມາອີກ. ຂຶ້ນໄປກ່ອນ ຂຶ້ນໄປກ່ອນ. ບໍ່ຂຶ້ນໃຫ້ຊ້ຳເນາະ. ໂອ້ຍ ໜ້ອຍດຽວນີ້ກໍ ມັນຫຍອກດຸເນາະອາຈານ. ທັງໆທີ່ມັນຂຶ້ນໄປແລ້ວເນາະ ຍັງລົງມາອີກເສີຍນະ. MACD ກໍຕັດຂຶ້ນໄປແລ້ວ ເຮັດພາດໄປແລ້ວນີ້. ຈັງຫວະນີ້ມັນບໍ່ຫຼຸດໂຊນເກົ່າເນາະ. ມັນຈັ່ງໃດກໍຕາມ ຍັງຂຶ້ນອີກ ຊື້ອີກ. ເຮົາຕາມແນວໂນ້ມຂອງເທຣນຂອງຕະຫຼາດນີ້ກະຈະບໍ່ໄດ້ແລ້ວບໍ? ແນວໂນ້ມຂາລົງເຮົາກໍຂາຍ ຂາຂຶ້ນເຮົາກໍຊື້. ແຕ່ວ່າມັນເສຍນຳແທ້ ອໍເດີສະຫຼັບເນາະ. ມັນພາດອໍເດີສະຫຼັບນີ້ແຫຼະ ເຮັດໃຫ້ເຮົາເສຍຫາຍ. ຈັງຫວະນີ້ລະ ຈັງຫວະທຳເງິນຕ້ອງມາແລ້ວລະ. ນິ່ງ ຖ້ານິ່ງໆ ຕະຫຼາດນິ່ງໆ ແບບນີ້. ແຂງໃຈໄວ້ເດ້ ຍັງ 4 ວິນາທີ ສາມ ສອງ ໜ້າຈະວິນລະ. ໂອເຄ ຈັດໄປ. ນິ່ງໆ ແບບນີ້ກໍຕ້ອງມີອໍເດີວິນແດ່ເນາະ. ກັບມາທີ່ 10 ຫຼຽນຄືເກົ່າ. ກໍລະນີທີ່ພາດເທົ່ານັ້ນ ເຮົາຈຶ່ງຈະຄູນເງິນຂຶ້ນໄປເນາະ. ຖືວ່າມັນລົງ ໂນ້ມຂາລົງ ແນວໂນ້ມຂາຂຶ້ນ. ອໍເດີນີ້ຢາກໃຫ້ມັນປິດແດງກ່ອນນະ. ຖ້າປິດແດງມີໂອກາດຂຶ້ນໄປຕື່ມ. ໂອ້ຍ ບໍ່ຂຶ້ນໄປຂຽວກ່ອນເນາະ. ຂຶ້ນໄປຂຽວກໍຕາມຄືເກົ່າ ມາຊື້ຄືເກົ່າ. ຂຶ້ນຂຽວກໍຕາມຊື້ຄືເກົ່າ. ປິດແດງກ່ອນ. ໂອເຄ ເອີຍ ປິດແດງແລ້ວຈະລົງມາ ບໍ່ໄດ້ຕິ. ເຄີຍມີແຮງຊື້ຜັກດັນຂຶ້ນແຕ່ຈຸດນີ້ຂຶ້ນໄປ. ປາດ ຈະລົງມາໃຫ້ໂຫດຮ້າຍແທ້. ແນວໂນ້ມກໍກຳລັງຂາຂຶ້ນນະ. ຜັກດັນ ຜັກດັນ ຜັກດັນແຮງຊື້ ເຂົ້າມາໜ້ອຍໜຶ່ງລະ 70 ເປີເຊັນແລ້ວ 80 ເປີເຊັນແລ້ວ 90 ເປີເຊັນ 100 100. ໂອ້ຍ ບໍ່ຂຶ້ນເນາະ. ອໍ ທັງໆທີ່ແຮງຊື້ເຂົ້າມາເກືອບວ່າ 80 ເປີເຊັນຕອນນີ້ ບໍ່ຂຶ້ນໄປຕື່ມຊ້ຳ. ໜ້ອຍດຽວໜຶ່ງກໍບໍ່ຂຶ້ນໃຫ້ເນາະ. ອ້າຍ Bitcoin Fractal ຊິຂຶ້ນທາງເທິງແລ້ວບາດນີ້. ຈຸດກັບຕົວຕ້ອງມາແລ້ວບໍ່? ທັນພັກສາມອໍເດີນີ້ຈະຂຶ້ນໄປຕື່ມບໍ່ຈັກ. ມາ ຊື້ອີກໜຶ່ງອໍເດີກ່ອນ. ແນວໂນ້ມຍັງຂາຂຶ້ນຢູ່. ເມື່ອກີ້ຖືວ່າແຮງຊື້ນີ້ເຂົ້າມາເຖິງ 80 ເປີເຊັນໃນແທ່ງນີ້ແລ້ວເນາະ. ແຕ່ເວລາມັນບໍ່ພຽງພໍຫັ້ນນະ. ແຕ່ວ່າລາວມັນກໍມາຂຶ້ນອໍເດີນີ້ເນາະ. ຢືນຢັນວ່າມັນຈະຂຶ້ນໄປຕໍ່ ເພາະສະນັ້ນເຮົາຕ້ອງຊື້ຂຶ້ນໄປອໍເດີນີ້. ຈັດຂຶ້ນໄປ. ເອີຍ ຍາວໆແບບນີ້ ນິ່ງໆແບບນີ້ ໂອກາດສູງທີ່ວ່າຈະປິດຊື້ໄດ້ຫັ້ນນະ. ຕາມເສັ້ນລາຄາມີການຫຍໍ້ຕົວໜ້ອຍໜຶ່ງ. ຈັ່ງໃດກໍ 100 ເອົາເລີຍນີ້ເນາະ 100 ເປີເຊັນລະ ວິນ. ໂອເຄ ຈັດໄປ 100 ເປີເຊັນ 100 ເປີເຊັນ. ຖ້າມັນເປັນເທຣນງາມໆແທ້ໆນີ້ ຖ້າພາດບໍ່ເກີນໜຶ່ງອໍເດີນີ້ ມັນກໍມີກຳໄລເດ້ເນາະ. ເຮົາຄູນເງິນອໍເດີທີສອງໄປນະ ກໍຈັດວ່າມີກຳໄລ ຖ້າວ່າຈັ່ງຊັ້ນນະ. ປຶດ ຂາຂຶ້ນຢ່າງສວຍງາມບາດນີ້ເນາະ ຂາຂຶ້ນຢ່າງສວຍງາມ ຫຍໍ້ລົງມາ ປາດ ຫຍໍ້ລົງມາຫຼາຍນະ. ຍັງຊື້ອີກໜຶ່ງອໍເດີ ເພາະວ່າເທຣນຂາຂຶ້ນຢູ່ ບໍ່ຢາກຈະສວນເທຣນ. ຖ້າສວນເທຣນແລ້ວມັນພາດ ມັນຈະພາດຫຼາຍໄມ້. ຕາມເທຣນມັນພາດກໍພາດໜ້ອຍ ພາດໜຶ່ງອໍເດີ ສອງອໍເດີ. ໂອ້ ຫຍໍ້ລົງມາ ຫຍໍ້ລົງມາແຮງ. ຂຶ້ນໄປກ່ອນ ແຮງຊື້ເຂົ້າມາ. ເອີ ແນ່ໆໆ ແຮ ງຊື້ເຂົ້າມາໂລດ ເພາະແນວໂນ້ມມັນຍັງຂາຂຶ້ນຢູ່ນະ ແນວໂນ້ມແຮງຊື້ຢູ່ນະ BM Fractal ມັນກໍຍັງຊີ້ຢູ່ທາງລຸ່ມຢູ່ MACD ມັນກໍຍັງຂະໜານກັນຂຶ້ນໄປຢູ່ ເພາະສະນັ້ນແຮງຊື້ ຊ່ວງແຮງຊື້ຂາຍສູງ ໂອເຄ ຈັດໄປ ຈັດໄປ ເອົານັ້ນເນາະ ຖືວ່າສວຍງາມ ສວຍງາມ ເອົາ ຕາມເປັນເທຣນຂາຂຶ້ນໃຫ້ແທ້ໆນີ້ກໍໂອເຄຢູ່ເນາະ ມີໂອກາດຕາມເທຣນ ຕາມເທຣນຂຶ້ນໄປນີ້ກໍວິນຕາມເປົ້າແນ່ນອນເດ້. ຈັງຫວະນີ້ຫຼຸດໂຊນຂຶ້ນໄປ ຖ້າຫຼຸດໂຊນຂຶ້ນໄປມີໂອກາດຕາມຢູ່ນີ້ ປາດ ລັງເລຢູ່ເນາະ ອໍເດີນີ້ ແຕ່ກໍຍັງຊື້ຄືເກົ່າ ໂອ້ ແຕ່ກໍລັງເລຢູ່ເດ້ ເພາະວ່າມັນເປັນໂດຈິນ້ອຍເກີນນັ້ນນະ ແຕ່ວ່າ ໂອ້ William Fractal ຊີ້ທາງລຸ່ມ ຖືວ່າສະແດງວ່າແຮງຊື້ນີ້ກໍຍັງຮຸນແຮງຢູ່ເດ້ ແຮງຊື້ກໍຍັງຮຸນແຮງຢູ່ ປາດ ຄືນິ່ງແທ້ບາດນີ້ ຈັກໜ້ອຍຊະ ຊິນິ່ງແດງບໍ່ໄດ້ຈະບໍ່ ໂອ້ ຄືນິ່ງແດງເດ້ ໄປ ໂດຈິຈັ່ງຊັ້ນນະ ໂອ້ ແຮງຊື້ເຂົ້າມາແລ້ວ ຈຸດນີ້ ເອີບເຂົ້າໄປ ເອີບເຂົ້າໄປ ວິນເສີຍ ຈັ່ງໃດ ເຈົ້າຢ່າລົງມາເນາະ ຢ່າລົງມາ ລົງມາແລ້ວຂຶ້ນສົ່ງທ້າຍໃຫ້ ໂອ້ ກຳໄລນີ້ໜ້າຈະຕາມເປົ້າໝາຍແລ້ວບໍ່? ອ້າວ ຍັງເວລາແຕ່ 4-5 ນາທີ ເບິ່ງກ່ອນເນາະ ຖ້າກຳໄລຕາມເປົ້າແລ້ວຊິພັກ ວິນຫຼາຍອໍເດີເດ້ເນາະ ພາດ ເຮົາອອກນີ້ກໍອອກໃນຊ່ວງນີ້ເນາະ ບິດຄອຍນີ້ ວ່າເຮົາກໍພາດສູງສຸດນີ້ ມັນຈະສາມອໍເດີໄດ້ບໍ່? ໜ້າຈະບໍ່ແມ່ນຕິບໍ່ເນາະ ໜ້າຈະບໍ່ພາດເກີນສາມອໍເດີ. ເຮົາອອກແຕ່ຊ່ວງ 10 ຫຼຽນນີ້ຂຶ້ນມາເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ອອກເຈັດອໍເດີ ວິນມາທີ່ຫ້າອໍເດີ ພາດສອງ ກໍຖືວ່າກຳໄລໜ້າຈະຕາມເປົ້າເນາະ ກຳໄລຕາມເປົ້າໝາຍ. ໂອເຄ ເອົາ.